ນ້ຳພອກນ້ຳພາກ ບໍ່ຢາກເຊື່ອ ຊີວິດນີ້ຊິໄດ້ເຫັນນ້ຳຕົກທີ່ອະລັງການຂະໜາດນີ້ພີ່ນ້ອງ. ມື້ນີ້ລຸ້ມອິນລາວຊິພາ FC ທຸກຄົນເຂົ້າໄປປິກນິກ ແລ້ວກໍໄປຫຼິ້ນນ້ຳຢູ່ກາງປ່າ ທ່າມກາງສາຍນ້ຳທີ່ໂຄດອະລັງການເລີຍເດີ ພ້ອມກັບຣີວິວທາງໄປແບບບໍ່ຈົກຕາເດີ. ຣີວິວໄປຍ່າງປ່າ ໄປທ່ຽວນ້ຳຕົກນ້ຳພາກນຳກັນ. ກ່ອນອື່ນເຮົາມາໂຮມໂຕກັນຢູ່ທີ່ຕະຫຼາດເນາະ ຢູ່ໜ້າຮ້ານເຈ້ບຸນຫຼາຍ ຈຳໜ່າຍເຄື່ອງໄຟຟ້າເດີ. ຊາວເມືອງປາກຊ່ອງ ຜູ້ໃດຢາກໄດ້ເຄື່ອງໃຊ້ໄຟຟ້າ ຢ່າລືມຄິດຫາເຈ້ບຸນຫຼາຍ. ການຍ່າງປ່າເທື່ອນີ້ເນາະ ເຮົາຈຳເປັນທີ່ສຸດຕ້ອງໄດ້ຈ້າງໄກເດີ ແລະໄກເພິ່ນກໍນັດເຮົາຢູ່ບ້ານຂອງເພິ່ນເນາະ ບ້ານພູໝາກນາວພຸ້ນແຫຼະ ແລ້ວກໍເປັນທາງດຽວກັນກັບທາງໄປຕາດນ້ຳພາກເນາະ ຫຼືວ່າເຂື່ອນນ້ຳພາກ ເຊິ່ງວ່າຜູ້ໃດເຄີຍໄປຕາດຂະມືດກໍແມ່ນທາງດຽວກັນຫັ້ນແຫຼະເນາະ. ເຮົາໄປຮອດເຮືອນໄກປຸບ ແລ້ວເພິ່ນກໍໃຫ້ຂຶ້ນລົດເນາະ ກຽມໄປເກັບກາເຟ ບໍ່ແມ່ນແລ້ວ ເຮົາໄປດ້ວຍລົດຂອງໄກເພິ່ນເນາະ. ແລ້ວກໍລອບນີ້ມີຄົນອື່ນ ກຸ່ມອື່ນເຂົາມາຫຼາຍຢູ່ໃດ໋ ເຂົາຈະຂີ່ລົດຈັກມາ ຮູ້ສຶກວ່າຟີລດີຂະໜາດເລີຍ. ແຕ່ວ່າການເດີນທາງແບບນີ້ນະ ມັນຊິພິເສດໜ້ອຍໜຶ່ງເດີ. ດັ່ງທີ່ຫຼາຍໆຄົນຮູ້ເນາະວ່ານ້ຳຕົກນ້ຳພາກນີ້ຕັ້ງຢູ່ໃນເຂດເຂື່ອນໄຟຟ້ານ້ຳພາກ ດັ່ງນັ້ນການເຂົ້າໄປນັ້ນກໍຄືຕ້ອງໄດ້ຮັບການອະນຸຍາດ ແລະ ກວດກາຈາກເຈົ້າໜ້າທີ່ເພິ່ນເນາະ. ທາງອອກທີ່ດີທີ່ສຸດທີ່ບອກມາຕັ້ງແຕ່ແລກກໍຄືການຈ້າງໄກເນາະ ຈະສະດວກສະບາຍໃນການເດີນທາງສຸດໆ. ຫຼັງຈາກທີ່ຜ່ານດ່ານກວດກາຄົນເນາະ ຂີ່ລົດຜ່ານສາຍໝອກແປັບດຽວກໍມາຮອດແລ້ວ ເຂດໂຮມສະເຕຂອງອ້າຍເພິ່ນເນາະ ຫຼືວ່າເຂດທາງຂຶ້ນເຂື່ອນຫັ້ນແຫຼະ. ມັນຈະມີວິວທີ່ໂຄດສວຍງາມເລີຍແຫຼະທຸກຄົນເອີຍ ມີນ້ຳຕົກນ້ອຍໆໃຫ້ແນມເບິ່ງນຳ ງາມເນາະ. ພໍແຕ່ຮອດໂຮມສະເຕເພິ່ນເນາະ ອ້າຍໄກສະຫວ່າງເພິ່ນກໍຈັດກາເຟດຣິບໃຫ້ຊິມເນາະ. ກາເຟນີ້ເປັນກາເຟຂອງເພິ່ນເອງເດີ ກາເຟໂຄດແຊບເລີຍແຫຼະ ຫອມໆ ເຮົາກໍອົດບໍ່ໄດ້ເນາະທີ່ຊິອຸດໜູນໄປໜຶ່ງຖົງນຳກັນເລີຍ. ຫຼັງຈາກເຕີມພະລັງເຕີມຄວາມດີດແລ້ວເນາະ ດ້ວຍກາເຟເຂັ້ມໆຂອງເພິ່ນ ເຮົາກໍເຂົ້າສູ່ໂໝດການຍ່າງປ່າບາດນີ້. ການຍ່າງປ່າປາກຊ່ອງນີ້ ບັນຍາກາດທີ່ຄຸ້ນຊິນກໍຄືການຍ່າງຜ່ານສວນກາເຟເນາະ. ແລ້ວກໍບໍ່ພໍເທົ່າໃດ ເຮົາກໍຍ່າງມາຮອດແລ້ວ ຈຸດໄຮໄລທີ່ວ່າເຮັດໃຫ້ເຮົາຕ້ອງຕົກໃຈເນາະ ກໍຄືທາງລົງຕາດນັ້ນເອງ. ບອກໄດ້ເລີຍເນາະວ່າເປັນຈຸດແລກກໍໂຄດຫວາດສຽວແຫຼະເນາະ ແຕ່ນີ້ແຫຼະເປັນຈຸດທີ່ວ່າມັນເປັນຊັນໆ ແລ້ວກໍເປັນຕາຢ້ານທີ່ສຸດ ພຽງແຕ່ສອງຈຸດເທົ່ານັ້ນ. ນອກນັ້ນກໍຖືວ່າຍ່າງງ່າຍຍ່າງສະບາຍເດີ ເປັນປ່າແບບທຳມະດາໃຫ້ເຮົາຍ່າງນີ້ແຫຼະ ແລ້ວກໍຈະເປັນພະລານຫີນ ເປັນຖ້ຳແບບນີ້ ເຮົາຍ່າງລັດເລາະໄປຕາມນີ້ເນາະ ເພື່ອຈະຍ່າງເຂົ້າໄປສູ່ໂຕນ້ຳຕົກ. ເພາະວ່າມັນຊິເປັນແບບວ່າການຍ່າງອ້ອມນ້ຳຕົກຫັ້ນນະ ມັນຈະບໍ່ໄດ້ເປັນການລົງໄປໂດຍຕົງເລີຍ ຕາມອ້າຍໄກເພິ່ນອະທິບາຍ. ແຕ່ວ່າເຮົາຍ່າງໄປເນາະ ກໍຊົມບັນຍາກາດໄປ ຊຶມຊັບກັບບັນຍາກາດແຄມທາງນີ້ນະ ຮູ້ສຶກວ່າໂຄດຄຸ້ມເລີຍໃນການມາຍ່າງປ່າເທື່ອນີ້. ຖາມວ່າຍາກບໍ່? ຄວາມຍາກກໍປະມານ 30% ນີ້ແຫຼະ ໄດ້ມີການປາຍປີນເນາະ ແລ້ວກໍຄວາມງ່າຍ 70% ແລະ ເຫຼືອນັ້ນກຳລັງກ້າມຂາລ້ວນໆເດີທຸກຄົນເດີ. ຫຼັງຈາກຜ່ານຊ່ວງຖ້ຳແລ້ວ ເຮົາກໍຊິມາຈຸດທີ່ຊິລົງໄປບ່ອນນ້ຳຕົກທີ່ແທ້ຈິງແລ້ວ. ຈຸດນີ້ຖືວ່າຢາກຂ້ອນຂ້າງອັນຕະລາຍໜ້ອຍໜຶ່ງເດີ ທຸກຄົນຕ້ອງມີສະຕິໃນການເດີນປ່າ ເພາະວ່າມັນຊິເປັນແບບວ່າຄັນໄດໄມ້ ແຕ່ວ່າກໍມີເຊືອກມີຫຍັງໃຫ້ເຊບຕີຢູ່ດອກ ຫາກເຮົາກໍຕ້ອງຮັກສາໄລຍະຫ່າງໃນການຍ່າງແດ່ໜ້ອຍໜຶ່ງແຫຼະ. ຜ່ານຈຸດນີ້ລົງໄປໄດ້ກໍຖືວ່າລົງໄປຈຸດຊົມນ້ຳຕົກແລ້ວ. ມາຮອດຈຸດນີ້ເນາະ ເຮົາກໍເລີຍມາຣີວິວຂາຍໝູຝອຍເຮົາກ່ອນເນາະ ຍົກໜຶ່ງ. ອ້າຍໄກກໍໂຄດເຟຣນລີເລີຍໄດ໋ ເພິ່ນຊ່ອຍຂາຍພ້ອມພຸ້ນພີ່ນ້ອງເອີຍ. ຫຼັງຈາກຈົບການຣີວິວໝູຝອຍເຮົາແລ້ວ ເຮົາກໍມາທຳການຍ່າງລົງນ້ຳຕົກຕໍ່ເລີຍ ເພື່ອຈະໄປກິນເຂົ້າ. ບັດນີ້ຮູ້ສຶກວ່າໂຄດຫິວເຂົ້າເລີຍເນາະ. ການກິນເຂົ້າເຮົາກໍບໍ່ໄດ້ທຳມະດາໃດ໋ ໄປກິນເຂົ້າຢູ່ພະລານຫີນ ໂຄດງາມເລີຍນະວິວນີ້ນະ. ຄົນ ຕອນນີ້ກໍມາຮອດແລ້ວເດີ ນ້ຳຕົກຕາດນ້ຳພາກເນາະ ເຊິ່ງເປັນນ້ຳຕົກທີ່ມີຄວາມສູງເຈັດຊັ້ນ. ຕອນນີ້ເຮົາຢູ່ຊັ້ນທີ 6 ຈັກໜ້ອຍລົງໄປອີກເປັນຊັ້ນທີ 7. ແຕ່ວ່າຕອນນີ້ເຮົາຊິພາກິນເຂົ້າກ່ອນ ແລ້ວກໍໃຫ້ເບິ່ງບັນຍາກາດຄວາມສວຍງາມຂອງນ້ຳຕົກ ໂຄດງາມເລີຍ. ດີໃຈເນາະທີ່ມາຮອດມາເຫັນນີ້ ໂຄດງາມ. ຫຼັງຈາກກິນເຂົ້າແລ້ວເນາະ ກໍພາກັນນັ່ງຊຶມຊັບກັບບັນຍາກາດທຳມະຊາດເນາະ ສາຍນ້ຳທີ່ໄຫຼລົງມາໃສ່ໂງ່ນຫີນໃຫຍ່ໆ. ນ້ຳຕົກຕາດນ້ຳພາກນີ້ນະ ໄຮໄລເພິ່ນກໍຄືເປັນນ້ຳຕົກທີ່ສູງເນາະ ແລ້ວກໍມີໂງ່ນຫີນບັກໃຫຍ່ບັກໃຫຍ່ນະ ຢູ່ລຸ່ມລຽນໃສ່ຫຼາຍ ແລ້ວກໍເປັນນ້ຳຕົກທີ່ມີຫຼາຍຊັ້ນນະ. ພໍດີນັ່ງຊົມບັນຍາກາດ ຊົມໄປຊົມມາເຫັນນ້ຳຕົກຢູ່ລຸ່ມອີກ ເຂົາວ່າຫຼິ້ນໄດ້ ເຮົາກໍເລີຍລົງໄປຫຼິ້ນເນາະ. ຖືວ່າເປັນອີ່ຫຍັງທີ່ແບບວ່າຄຸ້ມຄ່າແຮງເດີ ໃນການເຂົ້າປ່າກິນເຂົ້າ ແລ້ວກໍມາຫຼິ້ນນ້ຳຢູ່ນີ້. ແລ້ວກໍສຳລັບການຣີວິວມື້ນີ້ກໍຄືຊິປະມານນີ້ແຫຼະເນາະ. ຜູ້ໃດຢາກໄດ້ເບີຕິດຕໍ່ໄກ ດຽວຊິຂຶ້ນໃຫ້ເດີ. ສຳລັບມື້ນີ້ ລຸ້ມອິນລາວ ຂໍຈົບການຣີວິວພຽງເທົ່ານີ້ແຫຼະ. ບາຍບາຍ.